ເສັ້ນທາງສີ່ ສີ່ຢ່າງນີ້ ສີ່ທາງ ສີ່ຢ່າງ. ຕັດຄັນຈະຕົວໜຶ່ງກໍ ຮະ ແມ່ນເດ້ ມັນຄື ເອີຍ ມີດຽວມີກັນໄປຕິ. ນີ້ຄືເສັ້ນທາງຜະຈົນໄພແຫ່ງປະເທດລາວຄັບ ຄັບຜົມ. ນີ້ລັດຖະບານລາວ ສອງຄົນ ລັດຖະບານລາວ. ແມ່ນ້ຳອາເມຊອນຄັບ. ພວກເຮົາເດີນທາງ 4 ຊົ່ວໂມງກັບ 5 ນາທີຄັບ ຈຶ່ງໄປເຖິງນ້ຳ ເຕັມໄປດ້ວຍປາກະໂດນ ປາກະໂດນ ກະຈາດກະມົມເຕັມຄັບ. ບາງຢ່າງແຕ່ອັນກະເມັດກະເມັດເລີຍ ອັນນີ້ໂຊເຟີລົດກໍຢາກຍອມແລ້ວເດີ ລົດເພິ່ນວ່າຂູດຫຼາຍແລ້ວວ່າຊັ້ນ. ໂອ້ ດຽວນີ້ຄ່ອຍໄປຄ່ອຍເອົາເດີ ລົດເກົ່ານະ. ເສັ້ນທາງນີ້ ວນຈະລົງຢູ່ແທ້ໆແຫຼະ. ສະບາຍດີທຸກຄົນທີ່ເຂົ້າມາຮັບຊົມຄລິບນີ້ເນາະ. ມື້ນີ້ຊາຍກໍຈະພາທຸກຄົນໄປເອົາປາເນາະ ໄປຫາປາທຳມະຊາດຢູ່ແມ່ນ້ຳແຫ່ງໜຶ່ງເນາະ ຂອງແຂວງຫຼວງນ້ຳທາ. ໂອ້ ເຮົາໄດ້ປາໂຄດຫຼາຍເລີຍແມ່ ດຳຍິງເນາະ. ທຣິບນີ້ເຮົາມາກໍດຳຍິງ ອາກາດໂຄດໜາວເລີຍ 15 ອົງສາ. ເຮົາລົງນີ້ ລົງໄປນີ້ຫ້ຳຫົດໝົດເລີຍ. ຕອນນີ້ເຂົາກໍກຳລັງຈະປີ້ງປາ ປີ້ງປາຄົນໂຕຄົນໂຕເລີຍ ເຂົາບໍ່ມີໃຫ້ປີ້ງເຜື່ອເລີຍ. ຕອນນີ້ເຮົາກໍໄດ້ປາໃນ ປາຈັດ ປາເຂັງເນາະ ປານ້ອຍ ປາໜາມເນາະ ບັກຫຼາຍ. ມື້ນີ້ເຮົາເຮັດເມນູຫຍັງແດ່ເນາະ ກໍຕິດຕາມກັນ. ມື້ນີ້ເຮົາວາງແຜນວ່າເອົາໝາກປີ ແລ້ວກໍມາສາປານ້ອຍ. ສຳລັບປາກັງເຮົາຊິປີ້ງເນາະ ປາກັງນະ. ຈີປານີ້ແຫຼະ ຈີປາປະທະເກືອນະ ປາປະທະເກືອ ຈີປາປະທະເກືອ. ເຫັນປູໄດ້ເອົາສຸດ ຕໍ່ໄປແລ້ວ. ໂອ້ໂຍ ມັນຂີ່ນະ ມັນ ມັນເຫັນບ່ອນປານີ້ ສູ້ບ່ອນປາຊະ. ຊາຍປີ້ງຕົວໃຫຍ່ແທ້ ບໍ່ດຳນ້ຳນຳເພິ່ນ ບໍ່ລົງນ້ຳຈັກໜ້ອຍ ປີ້ງຕົວໃຫຍ່. ຕອນນີ້ດຳປາຍິງປາເມື່ອຍ ແລ້ວກໍພາກັນປີ້ງກິນຄົນໂຕຄົນໂຕແລ້ວ. ຫຼັງຈາກນັ້ນກັບໄປເຮືອນ ຕອນນີ້ກໍກຳລັງແບ່ງປາ ຄັດປາວ່າໂຕໃດເຮັດເມນູຫຍັງແດ່ ໂຕໃດເຮັດເມນູຫຍັງແດ່ເນາະ. ນີ້ສອງຄົນນີ້ກໍກຳລັງເລືອກເອົາປາສະອາດໆອອກ. ໂຕນີ້ເປັນປາເຂັງ ປາຈາດ ປາແກ້ມເນາະ ປາຄົມເຮົາ. ເຮົາກຳລັງຈະມາເຮັດລາບເນາະ ເມນູໂຕນີ້ເນາະ. ໂຕນີ້ກໍກຳລັງຊອຍໆ ແລ້ວກໍເຮັດແກງ ແບ່ງເຮັດແກງກັບເຮັດປີ້ງ. ແລ້ວກໍໂຕນີ້ເຮົາຊິເຮັດແກງຫັ້ນແຫຼະ. ໂຕນີ້ປີ້ງອັນປາກັງ ປີ້ງປາກັງ ຈີ່ໝາກເຜັດ ກຽມແຕ່ເຮັດລາບ ໃສ່ລາບ ໃສ່ຫັ້ນເນາະ ຈີ່ໝາກເຂືອນີ້ ໃສ່ລາບແຊບໆເລີຍ. ເຮົາເຮັດລາບແລ້ວເນາະມື້ນີ້ ລາບປາຈາດ ປາເຂັງ. ອ່າງພວກເຂົາດີໆ ແກງແດ່ແລ້ວ ສົດ ແກງໄວ້ໃສ່ເຕົາແກັສມັງນະ ແກງກໍໄປເຮັດລະແມ່ນີ້ ສົມລົມແມ່ກໍເອົາມາ. ລາບແລ້ວ ລາບແລ້ວ. ສາ ປີ ສາໃສ່ປາ ປາໜາມ. ນີ້ເຮັດແລ້ວ ໄອ້ນ້ອງຫວຽດນາມ ກ້ອຍປາ ໂອ້ໂຫ. ກ້ອຍປາ ກ້ອຍປາ ກ້ອຍປາໜາມ ລາບປາເຂັງ. ແກງປາ ປາໂທໂທ ທຸກຄົນ ເບິ່ງເມນູແຕ່ລະເມນູເປັນຕາແຊບນະ. ຖ້າເປັນທຸກຄົນໄດ້ປາໄດ້ຫຼາຍໆແບບນີ້ ປາທຳມະຊາດ ຊິມາເຮັດເມນູຫຍັງກິນແດ່ເນາະ. ສຳລັບຂ້ອຍແລ້ວ ເຮັດເມນູແບບນີ້ຄືສຸດຍອດເລີຍ ມີຜັກສົ້ມ ກ້ອຍປາ. ນີ້ກຳລັງຊິມຄຳແລກ ໂອ້ ແບບວ່າສຸດຍອດເລີຍ ຄຳນີ້ແບບແອບຢາກເຂົ້າແດ່ຫັ້ນນະ ແລ້ວກໍສັດເຂົ້າໄປເຕັມຄຳນີ້ ແບບວ່າສຸດຍອດເລີຍ. ນີ້ໃສ່ລາບປາຄຳທີສອງເຂົ້າໄປນີ້ ແບບ ໂອ້ ແບບຄັກໆໆ. ສຸດຍອດ. ແລະ ຄລິບນີ້ກໍຂໍລາທຸກຄົນໂດຍພາບຖ່າຍທຳມະຊາດກັບຜົນງານທີ່ເຮົາໄດ້ມື້ນີ້ເນາະ ກັບພາບອາຫານທີ່ເຮົາເຮັດທີ່ສຸດແຊບເນາະ. ຂໍລາທຸກຄົນ ຂໍໃຫ້ທຸກຄົນໂຊກດີປີໃໝ່ເນາະ ປີນີ້ກໍປີ 2025 ແລ້ວ Let's go!